ນີ້ຊ່າງປະຈຳໂຕເພິ່ນຖືມາໄດ້ປະມານ 30-40 ປີແລ້ວ ເພິ່ນຖືຊ່າງໂຕນີ້ມາ. ນັ່ງ 2 ຊົ່ວໂມງຈັ່ງແລ້ວ. ວາງໃຈ 2 ຊົ່ວໂມງເພິ່ນວ່າ. ເອົາ ລຸ້ນໄປນຳກັນ ແຕ່ວ່າເພິ່ນຊຳນານແລ້ວ ເພິ່ນຕັດມາຫຼາຍປີລະ. ເປັນໄດ້ໝົດທຸກຢ່າງເດ້ຜູ້ນີ້ນີ້. ຄັນກູຢາກນອນລະ ເປັນທັງມື ເປັນທັງຫວີ ທັງເກົາຫຼັງ ທັງເກົາແອວ ທັງນວດ ທັງຫຍັງ ທຸກຢ່າງເລີຍ ຄົບເຄື່ອງນະຄົນຜູ້ນີ້. ອັນນັ້ນແມ່ນໜ້າທີ່ ອັນນັ້ນນະ. ປັບເອົາແລ້ວ ຄືຊ່າງມັນຫາແລ້ວນະ ເຂົາມັກແນວໃດເຂົາກໍກົດເອົາ ກົດເລີຍນະ ຫົວນັ້ນນະ. ໂຕຫາມເອີຍ ໄຂ່ໄດ້ເຮີ້ຍ ໄຂ່ກໍບໍ່ຕັດ. ຕັດມັນກະຫຼໍ່ຂຶ້ນໜ້ອຍໜຶ່ງ ແທ້ເຂົາຊິໄປຮ້ານຕັດຜົມ ຢູ່ປ່າຢູ່ດົງ. ນີ້ແມ່ນທີມງານຂອງພວກເຮົາ ຮ້ານຕັດຜົມເຄື່ອນທີ່ ຢູ່ບ້ານແກ້ງຕາປາ. ເວລາວ່າງກິດຈະກຳເພິ່ນກໍມາເຮັດຕັດຜົມເປັນອາຊີບ. ຢູ່ທ່າແຂກ ຢູ່ຈອມເພັດ ເພິ່ນກໍຕັດເປັນຊ່າງເດ້ນີ້ ເພິ່ນຊ່າງໃຫຍ່ ແຕ່ວ່າເພິ່ນວາງມືໄປຫຼາຍປີແລ້ວ. ອັນນີ້ສະມາຊິກທີ່ນັ່ງເຝົ້າ ກົດບັດຄິວ ອັນນີ້ນະ. ເອົາ ເຈົ້າກໍລາເຂົ້າຄິວວ່າຊັ້ນລະ ຄິວຕັດຜົມເດ້ ມັນຄິວຄົນອື່ນເດ້. ປາໂທ້ ຫາຍາກເດີ ຢູ່ ຮ້ານຕັດຜົມນີ້ບໍ່ໄດ້ວ່າຢູ່ທົ່ວໄປ ນອກສະຖານທີ່ກໍໄປຕັດໄດ້ ຖືວ່າຈະຂີ່ຢູ່ໃນປ່າກໍເຂົ້າໄດ້ນະ ຊ່າງພຸ້ນ ໄປໄດ້ໝົດ. ລາວໂຕໂຍຕ້າເນາະ ເຄື່ອນທີ່ ເຊີວິດໄດ໋ ອັນນີ້ເພິ່ນກໍເຊີວິດ ບໍລິການ. ເອົາ ຕິດຕາມຊົມຕອນຕໍ່ໄປວ່າຊິສຳເລັດບໍ່ ຊົງຜົມຊິເປັນຊົງບໍ່ ຫຼືວ່າ ອີກ 2 ຊົ່ວໂມງໂຕເນາະ. ດຽວ ເອົາ ຄລິບນີ້ກະຝາກກົດໄລ ກົດແຊ ກົດຕິດຕາມ ກົດກະດິ່ງ.